ຮັລໂຫຼ ສະບາຍດີທຸກຄົນ ກູດມໍນິງ ມໍໃຈເນາະ. ຕອນນີ້ໂຊກໍຢູ່ທີ່ແຂວງຊຽງຂວາງເນາະ ເຮົາພັກຢູ່ທີ່ໂຮງແຮມຊຽງຂວາງວິວບໍ ປະມານນີ້ເນາະທຸກຄົນເນາະ. ຕື່ນມາກໍ 11 ໂມງລະ. ດຽວຊິອຸ່ນຈະມາໃຫ້ທຸກຄົນເບິ່ງບັນຍາກາດໂຕເມືອງຊຽງຂວາງເນາະ. ນີ້ ໂອ້ໂຫ ເປັນຄັ້ງແລກທີ່ສາຍຝົນໄດ້ມາແບບວ່າຊົມວິວຂອງໂຕເມືອງຊຽງຂວາງແບບ 360 ອົງສາເນາະ. ເນີ້ຍ ນີ້ ປົກກະຕິກໍເຄີຍມາຢູ່ ແຕ່ວ່າຜ່ານໄປຊຳເໜືອຊື່ໆນະ ແຕ່ວ່າບໍ່ໄດ້ມີໂອກາດໄດ້ແບບພັກຢູ່ຊຽງຂວາງ. ແຕ່ວ່າເທື່ອນີ້ກໍແບບວ່າມາຫຼິ້ນປະມານສອງສາມມື້ລະ. ທີແລກວ່າຈະເມືອມື້ນີ້ ແລ້ວວ່າໄປກິນເບຍມື້ຄືນນີ້ເມົາ ເມົາແທ້ເມົາວ່າ ແລ້ວກໍເລີຍແບບແຄນເຊິນປີ້ຍົນເນາະ. ເບິ່ງດູຄວາມເລີດ ແຄນເຊິນປີ້ຍົນມື້ອື່ນ ປ່ຽນເປັນມື້ອື່ນເມືອເນາະ. ມື້ນີ້ເຮົາຊິໄປໃສມື້ນີ້? ມື້ນີ້ເຮົາຈະໄປທົ່ງໄຫຫີນເນາະ. ສາຍຝົນຍັງບໍ່ເຄີຍໄປຈັກເທື່ອທົ່ງໄຫຫີນຫັ້ນນະທຸກຄົນ. ໄປຈົນແບບຮອບປະເທດລະ ແຕ່ວ່າຊຽງຂວາງນີ້ຍັງບໍ່ໄດ້ໄປທົ່ງໄຫຫີນ ບ່ອນອື່ນໄປມາເບິດລະ. ຊຽງຂວາງ, ຊຳເໜືອ, ຜົ້ງສະຫຼອກ, ຜົ້ງສາລີ, ເຊເກາະ, ເຊກອງ, ອັດຕະເປາະ, ອັດຕະປື, ປາກຊອກ, ປາກເຊ, ແຫຼ່ງທ່ອງທ່ຽວແຕ່ລະບ່ອນໄປເບິດແລ້ວເນາະ. ແຕ່ຊຽງຂວາງນີ້ນະ ທົ່ງໄຫຫີນນີ້ນະ ກໍຍັງບໍ່ໄດ້ມາຈັກເທື່ອ ຍັງບໍ່ໄດ້ໄປຈັກເທື່ອ. ເຫຼືອໃຈເດ້. ມື້ນີ້ກໍຊິພາກັນໄປຫຼິ້ນບັກຫຼີຢູ່ທົ່ງໄຫຫີນມື້ນີ້ນະ. ຊິເອົາທົ່ງໄຫຫີນຈັກໜ່ວຍຈັກໃດ ກັບເມືອຕ້ອນໄທວຽງຈັນ. ອັນນັ້ນແມ່ນຫຍັງ? ມັນເປັນພະເນາະ ພະບໍ? ທຸກຄົນ ບັນຍາກາດຄືໂຄດດີເລີຍ. ມື້ວານນີ້ຢູ່ເມືອງຄູນເນາະ ຢູ່ເມືອງຄູນກໍບັນຍາກາດດີ ບັນຍາກາດດີ ເຢັນ ອາກາດໜາວ ລົມ. ມາຊຽງຂວາງນີ້ອາກາດກໍຖືວ່າຍັງໂອເຄຢູ່. ມື້ເຊົ້ານີ້ກໍໝອກກໍຄືແບບວ່າເຕັມເນາະ ເຕັມເລີຍ. ບັນຍາກາດຕອນເຊົ້າຈະຍັງງາມກວ່າເນາະ ຕອນບ່າຍນີ້ມັນກໍຊິຢາກແດດໆໜ້ອຍໜຶ່ງເນາະ. ອີມອງກັບນ້ຳທິບນີ້ກໍຍັງບໍ່ທັນຕື່ນເນາະ. ວ່າຊິພາກັນໄປທົ່ງໄຫຫີນ ແຕ່ວ່າຍັງບໍ່ໄດ້ຕື່ນ ແຕ່ວ່າໜ້າຈະເປັນຊ່ວງແລງໆພຸ້ນແຫຼະເນາະ ໜ້າຈະເປັນຊ່ວງແລງໆ ປະມານ 3-4 ໂມງ ພວກເຮົາຈະໄປຖ່າຍຄລິບຫຼິ້ນຢູ່ທີ່ທົ່ງໄຫຫີນເນາະ. ນ້າປານກໍຄືເມົາ ເມົາສະເມົາຊາຍອີ່ຫຼີທຸກຄົນ. ໂອ້ຍ ຕາຍລະ. ທີແລກກໍ ສາຍຝົນກໍວ່າຊິບໍ່ກິນເບຍໄດ໋ມື້ຄືນນີ້ ແບບເປັນຄົນທີ່ ອັນທີ່ຈິງແລ້ວບໍ່ໄດ້ເປັນຄົນມັກກິນເບຍໃດ໋ ແບບໄປຫຼິ້ນໃສກໍໄປຊື່ໆນີ້ແຫຼະ. ແຕ່ກ່ອນນະກິນເກັ່ງຢູ່ ແຕ່ວ່າດຽວນີ້ກິນບໍ່ໄດ້ ກິນບໍ່ໄດ້ ແຕ່ວ່າກໍຕ້ອງໄດ້ກິນຫັ້ນນະ. ເຮົາໄປຫຼິ້ນ ເຮົາກໍແມ່ນຫຍັງ ເຮົາກໍຕ້ອງໄດ້ກິນເນາະ ຕ້ອງໄດ້ກິນນຳເຂົາເຈົ້າ. ສຳລັບເຂົາຊິວ່າຂີ້ຄຸຍ ນູ້ນນີ້ນັ້ນ ອະໄລກໍວ່າກັນໄປ. ແລ້ວມື້ຄືນນີ້ກໍເມົາສຸດ ມື້ຄືນນີ້ ໂອ້ ຈົນແບບວ່າອີຫຼາກອີເຫຼືອເນາະ ກັບຫ້ອງກໍບໍ່ໄດ້ເນາະ. ແຕ່ວ່າໄທຊຽງຂວາງສຸດຍອດເດີທຸກຄົນ ສຸດຍອດແບບຄວາມໃຈດີ ແລ້ວກະພາເຮົາໄປຫຼິ້ນ ພາເຮົາອັນນັ້ນ ຕ້ອນຮັບໂຄດດີທຸກຄົນ. ຕ້ອນຮັບດີອີ່ຫຼີ ພາເຮົາໄປຫຼິ້ນ ພາເຮົາໄປດື່ມໄປດຣິງ. ໄທຊຽງຂວາງໃຈດີໃຈໃຫຍ່ ສຸດຍອດເນາະ. ກະຊິມາເວົ້າສ່ຳນີ້ລະ. ດຽວມື້ແລງ ດຽວເຮົາຈະໄປໃສ ກະຖ້າຕິດຕາມນຳກັນເນາະ ຖ້າເບິ່ງຄອນເທັນຢູ່ໃນຊ່ອງຂອງສາຍຝົນເນາະ. ສຳລັບຊ່ອງນີ້ກໍຄືເປັນຊ່ອງທີ່ລົງຄລິບໄປມາຫຼິ້ນມາລອຍ ແລ້ວແຕ່ເນາະ ເປັນຄລິບຍາວໆເລີຍເດີທຸກຄົນເນາະ. ຊ່ອງນີ້ກໍຄືເປັນຊ່ອງສຳຮອງເນາະ ເປັນຊ່ອງທີ່ ວ້າຍ ມິດກ່ອນ ຖ່າຍຄລິບຢູ່. ສຽງຫຍັງຮ້ອງບຸ ແຫະ ແມງໄມ້ຮ້ອງເນາະ. ສຳລັບຄລິບນີ້ ວ້າຍ ແຮງດັງບາດນີ້ ງຽບຢູ່ ງຽບດູ ຂ້ອຍໄລຟ໌ສົດຢູ່ເນາະ ທຸກຄົນເນາະ. ກໍຈັ່ງໃດກໍຖ້າຕິດຕາມເນາະ. ເດີ ງຽບແລ້ວ ໂອ້ຍ ດີມາກເລີຍ. ດຽວມື້ນີ້ເຮົາກໍຊິ ໂປຣແກຣມຂອງເຮົາກໍຊິໄປທ່ຽວທົ່ງໄຫຫີນເນາະ. ທົ່ງໄຫຫີນ ແລ້ວກະບໍ່ຮູ້ວ່າຊິໄປເມືອງຄຳຕໍ່ບໍ່ເນາະ. ເບິ່ງ ຕ້ອງຖາມໝູ່ກ່ອນເນາະ ເພາະວ່າໝູ່ແຕ່ລະຄົນນີ້ກະ ເຂົາກໍຍັງບໍ່ຮູ້ຄືກັນເນາະ. ໃຜຮູ້ແດ່ວ່າຢູ່ຊຽງຂວາງນີ້ຈະຕ້ອງໄປທ່ຽວໃສແດ່ທຸກຄົນ? ໄປທ່ຽວໃສແດ່ ບອກແດ່ທຸກທ່ານ. ໃຜຊຽງຂວາງກໍພາໄປຫຼິ້ນເດີທຸກທ່ານ.